ປັນເສົາໄມ້ອັນຖາກເອົາ ຖາກຖາມເອົາ. ເຂົາດຳນິ່ງເລີຍ. ສະບາຍດີພີ່ນ້ອງ ຍິນດີຕ້ອນຮັບສູ່ຊ່ອງພໍ່ໃຈເນາະ. ຕອນນີ້ເຮົາຢູ່ທີ່ບ້ານນາ ເມືອງເຊໂປນ ແຂວງສະຫວັນນະເຂດເນາະ. ຕອນນີ້ເຮົາຢູ່ຈຸດສູງສຸດຂອງໝູ່ບ້ານກະແມ່ນ ເພາະວ່າບ້ານມັນຊິລົງໄປທາງ ມັນຊິແຜ່ນໄປທາງພຸ້ນ. ແຕ່ວ່າເຮົາກໍມາເປັນຄັ້ງແລກເນາະ ມາກັບ ຜອ ສີຫອມ ແລ້ວກະບ່າວຕຸກວິຖີລາວນະ. ຕອນນີ້ຢູ່ທີ່ໝູ່ບ້ານລຶກລັບກະແມ່ນ ເພາະວ່າຫ່າງໄກຈາກຕົວເມືອງເຊໂປນກໍພໍສົມຄວນ ຫຼາຍສິບກິໂລ ບໍ່ຕ່ຳກວ່າ 70-80 ກິໂລ ຫ່າງຈາກຕົວເມືອງ ບາງທີກໍອາດຈະເຖິງ 100 ກິໂລພຸ້ນແຫຼະ. ມັນເປັນເມືອງເຊໂປນ ທີ່ເປັນເມືອງທີ່ຂະໜາດໃຫຍ່. ອັນນີ້ບ່ອນເຮົາຢູ່ນີ້ ຢູ່ຕິດກັນກັບຊາຍແດນລາວຫວຽດນາມ ລຽບຊາຍແດນໃກ້ໆ. ທາງເຂດນີ້ນະ ເຂົາເຈົ້າຊິໃຊ້ເປັນນ້ຳຫາງລິນໂດຍສ່ວນໃຫຍ່ເດີ. ອັນນີ້ເປັນທໍ່ເປັນຫຍັງກໍແມ່ນໝົດ ເຂົາເຈົ້າຊິກັກເກັບນ້ຳຈາກພູເຂົາມາ ເກັບໄວ້ແບບນີ້ ແລະ ອັນນີ້ກໍຄືໝູ່ບ້ານ ອັນນີ້ອາດຈະເປັນໝູ່ບ້ານຊົນນະບົດ ແຕ່ວ່າມີເຄືອຂ່າຍສັນຍານເນາະ ແຕ່ວ່າເປັນສັນຍານລາວໂທລະຄົມ ກໍຄືຫຼັກ 5 ທາງນີ້ນະ. ແຕ່ວ່າຫຼັກເຄືອຂ່າຍຕ່ຳໆ ໃຊ້ສະເພາະໃນໝູ່ບ້ານຊື່ໆ ເພາະວ່າມັນຈະຢູ່ທີ່ຈຸດສູງເລີຍ ອັນໂຕຫຼັກເຄືອຂ່າຍນີ້ ກໍຊາວບ້ານກໍໄດ້ໃຊ້ ແຕ່ກໍແຮງຢູ່ພໍປະມານ ແຕ່ວ່າເຄືອຂ່າຍຫຼັກ 5 ນະ ຊິບໍ່ໄດ້ ຫຼັກ 9 ຊິບໍ່ໄດ້ ບໍ່ຜິດ. ທາງພີ້ນີ້ເດີ ເຂົາເຈົ້າຊິດຳລົງຊີວິດ ອາຊີບສ່ວນໃຫຍ່ຈະເປັນອັນເຮັດໄຮ່ ນາກໍບໍ່ຄ່ອຍມີ ເພາະວ່າຢູ່ຕາມບົນພູເຂົາລຳເນົາໄພເດ້. ສັງເກດເບິ່ງ ມັນຊິມີຢູ່ກ້ອງຕາລ່າງອີ່ຫຍັງນະ ມັນຊິເປັນແບບຟືນ ຟືນຢູ່ກ້ອງຕາລ່າງ ເຕັມໝົດເລີຍເດ້ ຈະຕຽມໄວ້ ຟືນຢາງໂບງແນ່ນອນເນາະ ແມ່ນບໍ່? ໂອ້ ປອກເປືອກມັນລະເກັບໄວ້ເນາະ ເອົາໄວ້ດັງໄຟ. ໂອ້ ເກືອໝາບໍ່? ໂຕນັ້ນດຳເບິດໂຕເລີຍເນາະ ຄືໝີນີ້. ເຂົ້າໃກ້ມັນຫຼາຍ ຢ້ານມັນຕົກໃຈ ພວກໝາ. ໂອ້ ຍັງຕຳເຂົ້າຢູ່ບໍ່ນີ້? ອັນນີ້ແບບວ່າເປັນຄົກໄມ້ນະ ຄົກໄມ້. ແຕ່ວ່າຊຸມື້ນີ້ມັນຄ່ອນຂ້າງຈະຫາຍາກແລ້ວລະ ພວກຄົກໄມ້ແບບນີ້ນະ ເນື່ອງຈາກຄັນມີໄຟຟ້າມັນຊິມີແບບຊື້ໂຮງສີ ໂຮງສີເຂົ້າເຂົ້າມາ ໄຟຟ້າກໍເຂົ້າມາ ກໍໜ້າຈະບໍ່ດົນພໍເທົ່າໃດເນາະ. ຊົນນະບົດແບບນີ້ ເຂດຫ່າງໄກສອກຫຼີກກະມີໄຟໃຊ້ຫຼາຍແລ້ວນະ ຫຼາຍໝູ່ບ້ານຫຼາຍຄອບຄົວແລ້ວ ທາງນີ້ນະ. ດຽວເຮົາຊິພາມາເບິ່ງທາງອັນນີ້ ເຮືອນຊານບ້ານຊ່ອງກະ ເຂົາເອີ້ນກະບໍ່ເຖິງຂັ້ນວ່າລຳບາກຍາກຈົນຫຍັງປານນັ້ນ ມັນເປັນວິຖີຊີວິດຂອງເຂົາເຈົ້າ ມັນເປັນແບບນີ້ເດ້ ເຄີຍຢູ່ເຄີຍອາໄສ. ດຽວຊິພາມາເບິ່ງທາງນີ້ ເຮືອນນີ້ສ່ວນຫຼາຍແມ່ນເຮືອນຊົງບູຮານ ເຮືອນຊົງບູຮານເລີຍເດ້ ແຖວໆນີ້. ດຽວຊິພາມາເບິ່ງເຮືອນຫຼັງໂຕນີ້ອີກ. ເຮືອນຫຼັງນີ້ນີ້ເຮັດດ້ວຍ ປ້າ ມາຈັກປີແລ້ວເນາະ ອັນນີ້ນະ. ມັນຈັກປີລະ ເສົາກໍເສົາ ເປັນເສົາໄມ້ອັນຖາກເອົາ ຖາກຖາມເອົາ. ອັນນີ້ນີ້ເປັນເຫຼັກເດ້ນີ້ ເຫຼັກກໍເຫຼັກ ນີ້ໂຕນີ້ນະ ເປັນເຫຼັກ ເຫຼັກກໍເຫຼັກທໍ່ສົ່ງນ້ຳມັນ ເຂົາຈະມາຕີ ມາຕີແລ້ວ ແລ້ວກໍເຮັດໃຫ້ມັນແປະໆ ມາເຮັດເຮືອນ. ຝານີ້ກໍຝາຕັ້ງແຕ່ສະໄໝໃດແລ້ວ ເບິ່ງວິທີການເສາະສານກໍໄດ້ ເຂົາຈະມີໄມ້ຢາງບົງໝົດ ທຸກຜູ້ທຸກຄົນເລີຍ ທຸກຫຼັງເຮືອນເລີຍ. ຫຼັງຄາມຸງດ້ວຍກະພຸຍ ປິດນ້ຳມັນເອີ້ນວ່າ ຕັ້ງແຕ່ຍຸກສົງຄາມ ເສດເຫຼືອຈາກສົງຄາມພຸ້ນລະ. ກະພຸຍໃສ່ນ້ຳມັນ ມັນຈະມີຫຼາຍ ຈະເອົາມາຜ່າ ຜ່າ ຜ່າ ແລ້ວກະເອົາມາມຸງເຮືອນແບບນີ້ ສະບາຍ. ໂອ້ ໄປຕັກນ້ຳບໍ່ແມ່ເຖົ້າ? ໄກບໍ່ໄປຕັກນ້ຳນີ້? ໄກເອີຍ ເພິ່ນ ນ້ຳຫາງລິ້ນບໍ່? ນ້ຳທໍ່ ທໍ່ເນຍ ດາວເນຍ ມາແຕ່ພູພຸ້ນ. ໂອ້ ແບບນີ້ໄດ໋. ໂອ້ ໂຕອີ່ຫຍັງອັນນີ້ນະ? ສະບາຍດີອີ່ພໍ່. ສະບາຍດີ. ກຳລັງຂົ້ວໜູເນາະ. ອໍ ໂຕບັກໃຫຍ່ເນາະໂຕນີ້ນະ. ຖືກກະລັບບໍ່? ຖືກລັບ ໄດ້ຫົກໂຕ. ໄດ້ຫົກໂຕ ຫຼາຍເນາະ. ທາງພີ້ຍັງຫຼາຍຢູ່ເນາະພວກນີ້ ພໍໄດ້ກິນເນາະ. ນີ້ມັນກັດເຂົ້າໜ້າແຂກ. ເຫັນບ່ອນ ໄປອາບນ້ຳນະ ຈຸດທະຫານຢູ່. ແມ່ນ. ໜູພຸກເນາະ. ເອົາໃຫ້ທະຫານໂຕໜຶ່ງ ສອງໂຕ. ໃຫ້ອ້າຍເຮົາຄືນຫຼັງນີ້ໂຕໜຶ່ງ. ໄດ້ມາກໍແຈກຢາຍຍາດຕິພີ່ນ້ອງເນາະ. ແມ່ນ. ໃສ່ໄດ້ຄູ່ມື້ບໍ່ນີ້? ເຮົາ ວານນີ້ເຮົາໃຊ້ ຍັງບໍ່ທັນໃຊ້ ເຮົາເຫັນມັນກັດໝົດເຂົ້າ ຈັ່ງເຮົາໃຊ້. ເຮັດແນວໃດກິນນີ້? ຂົ້ວ ເຮັດຂົ້ວກິນເນາະ. ໂອ້ ກະບັງອີ່ຫຍັງອັນນີ້? ກະບັງຢາສູບ. ບັງຢາສູບບໍ່? ແມ່ນ. ເຮັດແບບນີ້ບໍ່? ເອົາມາຍ່າງໄຟແບບນີ້ບໍ່? ຢາສູບ ບັງໜຶ່ງນີ້ສູບໄດ້ດົນບໍ່? ດົນເດີ ໄດ້ດົນ. ກັນຜູ້ດຽວ ກັນຜູ້ດຽວເບິດເປັນເດືອນພຸ້ນບໍ່? ເປັນເດືອນໂລດ. ຢາສູບກະບັງ ເອີ້ນວ່າ ລະຫວ່າງຢາສູບກະບັງກັບຢາສູບອັນໂຕອັນນີ້ນີ້ ໂຕໃດອັນແຫ້ງກວ່າ ໂຕໃດປຸກກວ່າກັນ ກັບອັນເຂົາຊອຍໆ ແລ້ວເອົາໄປຕາກແລ້ວໃຫ້ມັນແຫ້ງນະ? ໂຕນີ້ມັນຫອມ ຄັນສູບ. ແຕ່ວ່າໂຕນີ້ປຸກກວ່າບໍ່? ຄືກັນ ໂຕນີ້ມັນຫອມ. ຢ່າງໄຟຂ້າງໃນຈະມັນຫອມ. ຫອມຄ້າຍໆກັບເຮົາໄປຫຼາມໄປຫຍັງຫັ້ນແຫຼະເນາະ ແບບນັ້ນເນາະ. ແມ່ນ. ມັນຫອມໄມ້ເດ້ ເອົາມາຍ່າງ ຄ່ອຍໆຍ່າງໄດ້ແບບນີ້ນະ. ເຂດນີ້ອຸດົມສົມບູນ ຖືວ່າ ໂອ້ ທັດສາວາສິ່ງພໍໄດ້ຢູ່ໄດ້ກິນຢູ່ເນາະ. ດຽວໆ ເອົາ ຂອບໃຈ ຂອບໃຈ. ອັນນີ້ນີ້ເປັນຂຸມ ເປັນຂຸມທີ່ເຮົາເຫັນນະ ມັນເອີ້ນວ່າຂຸມບົມ ຂຸມລະເບີດເດ້. ລະເບີດກໍຄືໂຕເຫັນເຂົາມາເຮັດເສົາເຮືອນເສົາຊານນີ້ແຫຼະ ອັນນີ້ແຫຼະ. ອັນນີ້ກໍເປັນຫ້ອງນ້ຳ ຫ້ອງນ້ຳນີ້ໂຕທີ່ເຂົາເຮັດ ເຮັດດ້ວຍອັນຕົ້ນຢາງໂບງໄດ໋ນີ້. ຕົ້ນຢາງໂບງໄມ້ ລຳບັກໃຫຍ່ບັກໃຫຍ່ ອາໄສເອົາແບບວ່າປອກເປືອກ ປອກເປືອກໃຫ້ພໍ່ຄ້າ ແລ້ວກໍໄມ້ ແລ້ວເຮົາກໍເອົາໄວ້ ເອົາໄປເຮັດລະຄົວບໍ່ ບາງຄົນກໍເຮັດຮອດເຮືອນຮອດຊານ ເປັນຕົ້ນຢາງ ໄມ້ຢາງໂບງນີ້ ລຳບັກໃຫຍ່ບັກໃຫຍ່ແບບນີ້ນະ. ເຕັມກ້ອງຕາລ່າງນີ້ ແຕ່ລະເຮືອນ ແຕ່ລະເຮືອນມີໝົດເດ້. ປາ ປາໂຕ ເສຍ ເສຍ 50 50. ເອົາມາແຕ່ບ້ານໂມງພຸ້ນນີ້. ເຂົາດຳຍິງເດ້. ໂຕນີ້ຄືປາທຳມະຊາດ. ເອົາບໍ່? ປີ້ງບໍ່? ແລ້ວແຕ່ເນາະ ເຮົານີ້ແນວໃດກໍໄດ້ໝົດເຮົາ. ປີ້ງກິນນຳທາງເດ້. ເອົາ ຊິຊອຍ 50 ເຖິງຈິດເງິນ. ຕາເລຍໄອ້. ອໍ ຕາເລຍ. ເອົາ ມື້ນີ້ເຮົາໄດ້ປາທຳມະຊາດ ປາຈາກແມ່ນ້ຳລຳເຊ ນ້ຳເຊບັງເຫງ ເຂົາເຈົ້າໄປເຊື່ອມອງ. ນີ້ກະພີ່ນ້ອງເອີຍ ທຸກຄົນ ອັນນີ້ສວນຜັກນະ ສວນຜັກ ປູກຫຍ້າ ປູກຫຍັງ. ຄັນເຮັດດ້ວຍເຫຼັກແບບນີ້ນີ້ ໃສ່ຕາໜ່າງແບບນີ້ແລ້ວ ແລ້ວເລີຍນະ ເທື່ອດຽວ ບໍ່ຕ້ອງມາເຮັດທຸກປີເດ້ ໃສ່ຕາໜ່າງແບບນີ້ນະ ປູກຜັກປູກຫຍ້າໄດ້ຕະຫຼອດ ສັດບໍ່ມີເຂົ້າ. ເຮືອນຫຼັງນີ້ນີ້ ແອ້ມດ້ວຍອັນນັ້ນນີ້ເດ້ນີ້ ແອ້ມດ້ວຍໝາກຂໍ້ ໃບໝາກຂໍ້ ໃບໝາກຂໍ້ຂຽວ. ເຮືອນບາງຫຼັງເຮັດດ້ວຍອັນນັ້ນເບິດເລີຍ ປະເພດເສົາໃນເຮືອນຫຼັງນີ້ ໃຊ້ເປັນທໍ່ສົ່ງນ້ຳມັນ. ເປັນທໍ່ສົ່ງນ້ຳມັນເລີຍ ເຮັດເປັນເສົາ ມັນຫຼາຍ ເຫຼັກມັນຫຼາຍ. ໂອ້ ສະພາບ ຊິໄປໃສອັນນັ້ນນະ? ແບບນີ້ເດ້ເນາະ ເຍອະແຍະເປັນຕັນເນາະ. ແບບນີ້ເລີຍໄດ໋ ຟາບລູ ຄັນຜູ້ໄທກະກະພາຍກະຫຍັງ ອອງກະພາ ອອງກະພາ ຄັນຜູ້ໄທເຂົາກະຊິອອງກະຫຍັງ ກະພາຍກະຫຍັງ ກັບແລ້ວກະຮຽບຮ້ອຍ ມັນຈະມີເອກະລັກຂອງໃຜຂອງມັນເດ້. ເຮືອນຫຼັງນີ້ແມ່ນບໍ່? ຊິກໍ່ອອກ ກໍ່ອອກ ກໍ່ອອກໄດ໋ ເຮືອນຫຼັງນີ້ນະ ກໍ່ອອກ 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 ຈົນຍາວ ສະເພາະເຮືອນຄົວນີ້ກໍ ປ້າ ຍັງຕຳເຂົ້າຢູ່ໄດ໋ ຕຳເຂົ້າໃສ່ຄົກ ຄົກໄມ້. ປູກຝັງລ້ຽງ ປູກຝັງລ້ຽງສັດ ອັນນີ້ແຫຼະນີ້ ເອີຍ ຜູ້ສາວນີ້ ເຂົ້າເຮືອນເລີຍ. ຕູ້ປູເຮືອນ ເຮັດດ້ວຍອັນທໍ່ແປັບນ້ຳມັນ ທໍ່ສົ່ງນ້ຳມັນ. ນີ້ຄືກັນ ມາປະຍຸກເຮັດເຮືອນເຮັດຊານຢູ່ ມີແຕ່ເສົາເຫຼັກເບິດລະ ມັນຫຼາຍທາງພີ້ນະ ມັນຫຼາຍເດ້. ມັນກໍບໍ່ໄດ້ດົນປານໃດ. ຫ່າງກັນລາວວ່າ ເຮືອນຫຼັງນັ້ນແມ່ກະປະກັນກັບພໍ່ ລູກຊາຍປະກັນກັບເມຍນະ. 200 ພໍ່ຫ່າງກັນຫຼາຍ ແມ່ຫ່າງກັນຫຼາຍ ເວົ້າຕະຫຼົກ. ເຮັດແຫຼ່ງຄອງໂຫໄດ້ນີ້ເນາະ ນີ້ຊິປູກຢາບໍ່? ບໍ່ແມ່ນ ເຮົາຢາກຂັງອັນນັ້ນ ຂັງງົວ. ຄອກງົວ ເວລາງົວລົງມາໃຫ້ມັນຢູ່ນີ້ສາກ່ອນ. ເລີ່ມແລ້ວນີ້ ເລີ່ມເນາະ ຝົນຕົກຢູ່ນີ້ເນາະ ເລີ່ມຈະລ້ຽງແລ້ວງົວ. ອໍ ດຽວນີ້ຍັງປ່ອຍຢູ່ດຽວນີ້ເນາະ. ປ່ອຍແລ້ວດຽວນີ້. ນີ້ແຫຼະ ມັນຍາມໜ້າຝົນມາເຫັນແລ້ວ ງົວລາວເຕັມຢູ່ນີ້ແຫຼະ ປະມານ 9 ໂມງ 10 ໂມງກໍໄປເລງ ຍ່າງນຳຫຼັງງົວ. ຫຼາຍໂຕເລີຍເນາະ ຄອກໃຫຍ່ເນາະ. ຈັກໂຕນີ້ງົວເຈົ້ານີ້ພໍ່? 20. ໂອ້ ປະ ລາວເວົ້າ 20 ເປັນຮອດ 30 ຜູ້ບໍ່ຈັກ. ໂອ້ ໃຜຊິບໍ່ຕົວະ ສ່ວນຫຼາຍເຂົາເວົ້າໂຕໜຶ່ງສອງໂຕ ໂອ້ ເບິ່ງເປັນສິບ. ໂອ້ ສັດຕູ ໃຜຊິບໍ່ຕົວະ. ພາກັນໄປ ຜູ້ຊາຍເດ້ ມີໄດ້ໄປ? ບໍ່ ຜູ້ຊາຍຢູ່ເຮືອນເນາະ. ອໍ ທາງກາງເນາະ ແມ່ຮັງເນາະ. ໄປ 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 ທາງກາງເນາະ. ຄັດ ຜູ້ສາວ ຜູ້ສາວ ນັ້ນເລີຍ ໄປ ຊີວິດຍາມເຊົ້າ ທາງໄຮ່ ສ່ວນຫຼາຍແມ່ຍິງໄດ້ນຳໜ້າໃນການເຮັດວຽກນີ້. ຜູ້ຊາຍໄປນຳຫຼັງ ຄອຍກິນເຂົ້າສູບຢາຮຽບຮ້ອຍ ຈຶ່ງໄປນຳຫຼັງ. ໂອ້ ມາຕັກນ້ຳບໍ່ນາງ? ໂອເຄ. ອັນນີ້ແຫຼະປະໂຫຍດຈາກຕົ້ນຢາງໂບງໄດ໋ນີ້ໄດ໋. ປະໂຫຍດຈາກຕົ້ນຢາງໂບງ ເອົາມາເຮັດລັກຮົ້ວ ມາເຮັດຄອກແບບນີ້ ເຮັດຄອກເຮັດຮົ້ວແບບນີ້ ຄອກໄກ່ກໍຊິຢູ່ປະມານນີ້ນີ້ ຄອກໄກ່. ບ້ານນີ້ໃສ່ນ້ຳຫາງລິ້ນເບິດ ບ້ານນັ້ນໃສ່ນ້ຳຫາງລິ້ນ. ໄມ້ສັງຄຳນີ້ເນາະ ຍັງເນາະ ທາງພີ້ກໍມີ ຍັງບໍ່ເຄີຍກິນໜໍ່ມັນຈັກເທື່ອໄດ໋ ແບບນີ້ນະ. ໂອ້ ເຮືອນນີ້ມັກດອກໄມ້ເວີຍ ມີແຕ່ດອກໄມ້. ສວນດອກໄມ້ເລີຍອັນນີ້. ໂອ້ ເຮືອນຫຼັງນີ້ທາສີຂ້າງໃນ ເພາະຢາງໂບງ. ເຮັດສັບລາບຢູ່. ເຂດຫ່າງໄກສອກຫຼີກມັນກໍຊິປະມານນີ້ໄດ໋. ຢາງໂບງນີ້ເປັນເດີ່ນເປັນເດີ່ນເລີຍ. ເຂົາກໍປອກເປືອກ ຈັກເຂົາເອົາໄປເຮັດອີ່ຫຍັງຢາງອັນນີ້ນະ ບໍ່ເຂົ້າໃຈຄືກັນ. ເຂົາກໍປອກເປືອກ. ພີ້ ດົນແລ້ວໄດ໋ນີ້ ຈົນຜຸພັງ ບໍ່ຕ່ຳກວ່າ 10 ປີ 10 ປາຍປີພຸ້ນລະ ໝູ່ນີ້. ພຸ້ນແຫຼະ ການທີ່ເຮືອນຊານບ້ານຊ່ອງເຂົາເຈົ້າຢູ່ ກິດຈະກຳຊ່ວງນີ້ກໍຍັງມີຢູ່ ສ່ວນຫຼາຍກໍໄປຕັກນ້ຳນີ້ແຫຼະ. ເຮືອນຈັກສານ ຊາວບ້ານເພິ່ນຊິພາກັນ ໄປເລີຍ ອໍ ແປງນ້ຳລິນ ຄົນແຊວໆ. ອໍ ຄັກເນາະ. ແມ່ນເບິດແລ້ວນີ້. ພ້ອມເພງເຮງນາກໍໄປແປງນ້ຳ ໝົດບ້ານໄດ້ໄປນີ້ ແຊວໆໄດ້ນີ້. ໂອ້ ການນຳພັນຍ່າງນຳຫຼັງ ການນຳ ໄປກ່ອນແມ່ອີໂພ. ແບບນີ້ເອີຍ. ໂອ້ ສານຕິບເຂົ້າ ອັນນີ້ອີ່ສັງອັນນີ້ນະ? ອັນນັ້ນນະ ໜ້າຈະເປັນອັນ ນີ້ໝໍ້ຫຸງເຫຼົ້າ ໝໍ້ຫຸງເຫຼົ້າ ໝໍ້ຕົ້ມເຫຼົ້າ. ແບບນີ້ເນາະ. ຄັກເລີຍເນາະ ເຈົ້າສານເນາະ ຝີມືແຮງງານທຸກຄົນ. ນີ້ ພໍເພິ່ນຢູ່ເຮືອນນີ້ ມີແຕ່ເຮັດເປີດຈັກສານນີ້ແຫຼະ ທຸກມື້ເລີຍ ຂາຍໜ່ວຍເທົ່າໃດແລ້ວບາດນີ້? ເທົ່າໃດໜຶ່ງອອກ ອອກ 200,000. ອໍ ມັນເຮັດແລ້ວ ມັນເຮັດແລ້ວ ຕິບເຂົ້າ ດຽວມອງອອກເພິ່ນ ແມ່ນໝົດເລີຍເນາະ 200,000 ກີບທຸກຄົນ. ຊີບລາວໄປໄຮ່ໄປສວນນຳໝູ່ມີໄດ້ແລ້ວ ເຖົ້າແລ້ວກໍຢູ່ເຮືອນ ລູກຫຼານກໍຕັດໄມ້ມາເຮີ. ໄປໄຮ່ກໍເທເປີຢູ່ເຮືອນກັນ ເຈັບເຂົ່າເນາະ. ໂອ້ ເກັ່ງຫຼາຍ ໃນຕາມາຫ້ອຍລູ ເຈັບຫຼັງເຈັບແອວ ຮ່າງກາຍລາວມີສົມບູນ ແມ່ນຕິຕາດອກ. ໂອ້ ແຊ່ນ້ຳໄວ້ຂ້າງໃນນັ້ນ ຫວາຍເນາະ. ແມ່ນໆ ອັນນີ້ຝາມັນກະຕຶບ ໄປເຢອົານັ້ນ ກະຕຶບນີ້ຝາ ໂອ້ ແໜ້ນຄັກເລີຍລາວ ເອົາມາຮັດ ເອົາມາຮັດ ອັນນີ້ອາຕານເນາະ ອັນນີ້ ໂຕະຕິ່ງ ບໍ່ແມ່ນແຕ່ສານຢ່າງດຽວເດ້ເນາະ. ໄດ້ມາໃສ່ອັນນັ້ນໃສ່ອັນນີ້ ຫຼາຍໆຢ່າງ.